ຊາວໜຸ່ມໄວໜຸ່ມຈິດອາສາໃນໂຄງການມື້ລະຖົງ ຮ່ວມກັບກຸ່ມຮັກພູສະເຫຼົາ ໄດ້ພາກັນຈັດຂະບວນການເກັບຂີ້ເຫຍື້ອຢູ່ບໍລິເວນພູສະເຫຼົາ ເມືອງໂພນທອງ ແຂວງຈຳປາສັກ ເພື່ອປັບປຸງໃຫ້ມີຄວາມສະອາດ, ສວຍງາມ ແລະ ໜ້າທ່ຽວຊົມຫຼາຍຂຶ້ນ. ເນື່ອງຈາກວ່າພູສະເຫຼົາເປັນໜຶ່ງໃນສະຖານທີ່ທ່ອງທ່ຽວທີ່ສຳຄັນຂອງເມືອງໂພນທອງ ກໍຄືແຂວງຈຳປາສັກ ທີ່ມີທັດສະນີຍະພາບສວຍງາມ ແລະ ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດນັບມື້ນັບເພີ່ມຂຶ້ນ. ກິດຈະກຳຄັ້ງນີ້ບໍ່ພຽງແຕ່ເປັນການຮ່ວມແຮງຮ່ວມໃຈເກັບຂີ້ເຫຍື້ອເພື່ອຮັກສາຄວາມສະອາດຂອງສະຖານທີ່ທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກໃຫ້ແກ່ຊາວໜຸ່ມໄວໜຸ່ມ, ພໍ່ແມ່ປະຊາຊົນ ຕະຫຼອດຮອດນັກທ່ອງທ່ຽວ ໃຫ້ເຫັນເຖິງຄວາມສຳຄັນຂອງການອະນຸລັກ ແລະ ຮັກສາສິ່ງແວດລ້ອມ ເພື່ອໃຫ້ສັງຄົມ ແລະ ການທ່ອງທ່ຽວດຳເນີນໄປຢ່າງສະອາດ, ສີຂຽວ ແລະ ຍືນຍົງ. ຜ່ານກິດຈະກຳດັ່ງກ່າວ ຍັງເປັນການສ້າງແບບຢ່າງທີ່ດີໃຫ້ແກ່ສັງຄົມ ໃນການຮ່ວມມືກັນຮັກສາສິ່ງແວດລ້ອມ ແລະ ຮ່ວມກັນພັດທະນາແຫຼ່ງທ່ອງທ່ຽວໃຫ້ມີຄວາມສະອາດ, ໜ້າຢ້ຽມຢາມທ່ຽວຊົມ, ສົມກັບເປັນແຫຼ່ງທ່ອງທ່ຽວທີ່ສຳຄັນຂອງແຂວງຈຳປາສັກ.